ດີທຸກທ່ານທຸກຄົນທີ່ກຳລັງໃຫ້ກຽດຕິດຕາມຮັບຊົມວິດີໂອສົດໃນຕອນນີ້ເນາະ. ອັນນີ້ກໍແມ່ນວິດີໂອທຳອິດທີ່ທາງແອດມິນໄດ້ອອກມາຖ່າຍວິດີໂອສົດໆ ໂດຍສະເພາະກໍແມ່ນກ່ຽວກັບໂຮງແຮມລາຊະວົງພລາຊາເນາະ ທີ່ວ່າເປັນໂຮງແຮມສູງທີ່ສຸດໃນປະເທດລາວໃນຕອນນີ້ກໍວ່າໄດ້ເນາະ. ເອົາ ຊິເປັນຈັ່ງໃດກະຕິດຕາມຮັບຊົມນຳກັນເນາະ ວັນນີ້ເນາະ. ອັນນີ້ກໍແມ່ນແອດມິນເນາະ ໄດ້ເລີ່ມຈາກຈຸດໄຟແດງໂພນເຄັງ ທີ່ຈະມຸ່ງໜ້າໄປສູ່ໄຟແດງດົງໂດກ ກໍຈະຜ່ານຫໍປະຊຸມແຫ່ງຊາດເນາະ ເຊິ່ງຕຶກ ຫຼືວ່າໂຮງແຮມລາຊະວົງພລາຊານີ້ກໍແມ່ນຕັ້ງຢູ່ແຖວໃກ້ໆກັນກັບຫໍປະຊຸມແຫ່ງຊາດ ບໍ່ໄກປານໃດເນາະ ໃກ້ໆກັນ. ກໍເປັນອີກຈຸດໜຶ່ງທີ່ວ່າດຶງດູດນັກທ່ອງທ່ຽວ ໂດຍສະເພາະແມ່ນນັກລົງທຶນທີ່ເຂົ້າມາໃນປະເທດລາວ ເພື່ອທີ່ຈະລົງທຶນເຮັດທຸລະກິດໃນຫຼາຍຢ່າງເນາະ. ສຳລັບເສັ້ນທາງທີ່ຢູ່ອ້ອມຂ້າງເນາະ ໃນຕອນນີ້ປີ 2025 ກໍຖືວ່າທາງລັດຖະບານກໍກຳລັງເລັ່ງສ້ອມແປງ ຫຼືວ່າຂະຫຍາຍເສັ້ນທາງອອກໄປເນາະ ດັ່ງທີ່ທຸກຄົນກຳລັງເຫັນນີ້ ກໍຈະມີການແອອັດໃນເລື່ອງຈະລາຈອນ ຫຼືວ່າການທ່ຽວໄປມາ. ຊ່ວງນີ້ກໍຖືວ່າຫຍຸ້ງຍາກຫຼາຍ. ໂອເຄເນາະ ຕອນນີ້ທາງແອດມິນກໍໄດ້ອ້ຽວລົດກັບຄືນມາເນາະ ເຊິ່ງໄດ້ໄປອ້ຽວຢູ່ພຸ້ນ ຢູ່ຫໍປະຊຸມແຫ່ງຊາດພຸ້ນ ໄປອ້ຽວກັບຄືນມາ ເນື່ອງຈາກວ່າເມື່ອກີ້ແມ່ນລົດແອອັດຫຼາຍ ຖ່າຍຄລິບບໍ່ສະດວກ ຢ້ານເກີດອຸບັດຕິເຫດແດ່ ກໍເລີຍຢຸດພັກຄລິບ ແລ້ວກະອ້ຽວລົດ ແລ້ວກະຖ່າຍກັບຄືນ. ຝົນກໍຕົກແດ່ເນາະ. ມາເບິ່ງຈຸດຂ້າງນີ້ພີ່ນ້ອງ ປາດ ງາມສະອາດງາມຕາອີ່ຫຼີ ສົມຄຳຂ່າວລື ໂຮງແຮມລາຊະວົງຫຍັງ ວັນດາວິສຕາເນາະ ຊື່ເຕັມ ຖືວ່າງາມ. ອັນນີ້ກໍແມ່ນມຸມຂອງກາງຄືນອີກເນາະ ມາເບິ່ງອີກມຸມໜຶ່ງ ເປັນຕອນກາງຄືນທີ່ແອດມິນໄດ້ສຸ່ມເນາະ ສຸ່ມຖ່າຍ ເພາະວ່າບາງຄັ້ງເຂົາກໍບໍ່ໄດ້ເປີດໄຟ. ມື້ນີ້ໂຊກດີອີ່ຫຼີເນາະ ທາງໂຮງແຮມເຂົາເປີດໄຟ ງາມ ຍອມຮັບວ່າງາມອີ່ຫຼີ. ຕອນນີ້ຢູ່ໄກເຕີບເລີຍພີ່ນ້ອງເນາະ ຢູ່ໄກເຕີບ ກາຍໄຟແດງໂພນເຄັງມາໜ້ອຍໜຶ່ງເນາະ. ແນມເບິ່ງຄືນ້ອຍໆເດ້ ແຕ່ວ່າບັດເຂົ້າໄປນີ້ ໄດ້ແຫງນຄໍເບິ່ງ ຖືວ່າສູງເຕີບອີ່ຫຼີ. ສຳລັບໂຮງແຮມລາຊະວົງພລາຊານີ້ແມ່ນມີຊັ້ນທັງໝົດນີ້ແມ່ນ 36 ຊັ້ນເນາະ ຈາກຂໍ້ມູນທີ່ເພິ່ນໄດ້ລົງເວັບໄຊ ມີຄວາມສູງທັງໝົດ 36 ຊັ້ນ ກະ 138 ແມັດ ຄວາມສູງ ມີຫ້ອງຮັບແຂກ 272 ຫ້ອງ ກໍຖືວ່າສູງ ແລ້ວກໍໃຫຍ່ພໍສົມຄວນເນາະ. ໂອເຄ ມາຮອດຈຸດໃກ້ໆຊິດແລ້ວ ໄລຍະປະຊັນຊິດເລີຍ ໄດ້ແຫງນຄໍເບິ່ງພີ່ນ້ອງ. ໂອ້ຍ ງາມອີ່ຫຼີ ເພິ່ນເປີດຟືນເປີດໄຟ ທາງໜ້າກໍງາມສະອາດງາມຕາອີ່ຫຼີ. ນີ້ແຫຼະທີ່ຈະເປັນທີ່ດຶງນັກທ່ອງທ່ຽວມາ. ແລ້ວກໍມາເບິ່ງອີກຈຸດໜຶ່ງຢູ່ນີ້ ຖອຍອອກມາໜ້ອຍໜຶ່ງ. ເມື່ອກີ້ນີ້ເຂົ້າໄປໃກ້ຫຼາຍເນາະ ຢ້ານພີ່ນ້ອງເບິ່ງບໍ່ຄັກ ເບິ່ງບໍ່ເຫັນເນາະ. ຕອນນີ້ເວລາ 8 ໂມງເຄິ່ງກາງຄືນເນາະ ລົດກະບໍ່ຫຼາຍປານໃດ ຄົນກະເລີ່ມກັບບ້ານກັບຊ່ອງເບິດລະ. ແນມເບິ່ງທາງນອກງາມອີ່ຫຼີເດ້ທຸກຄົນເນາະ ບໍ່ຮູ້ວ່າທາງໃນເຂົ້າໄປແລ້ວຄືຊິງາມກວ່ານີ້ອີ່ຫຼີແຫຼະ. ຖື ຕ່ຂະໜາດທາງນອກນີ້ຍັງງາມປານນີ້ ຟືນໄຟ ການຕົກແຕ່ງປະດັບເອ້ຢໍ້ ຖືວ່າສຸດຍອດຫຼາຍ. ທາງໜ້າກໍແມ່ນລິບເນາະ ຂີ່ຂຶ້ນ ໃຊ້ໃນການຂີ່ຂຶ້ນ ລິບກໍໂຊຢູ່ທາງໜ້າເລີຍ. ກໍຫວັງວ່າທຸກຄົນຊິມັກຄລິບວິດີໂອນີ້ທີ່ຢູ່ໃກ້ຢູ່ໄກເນາະ. ຈັ່ງໃດກໍຝາກຕິດຕາມແດ່ເດີ.